ທາຍສະບາຍດີທຸກຄົນເນາະ. ລ່າສຸດພີ່ນ້ອງເອີຍ ເຮົາກະໄດ້ຕິດຕາມຄລິບເນາະ ຂອງນ້ອງມະນາວກັບຕູ້ສິດພີ່ນ້ອງ ເພິ່ນກະໄດ້ລົມໄດ້ນັ່ງຄຸຍກັນ ບໍ່ຮູ້ວ່າເກີດອີ່ຫຍັງຂຶ້ນເນາະພີ່ນ້ອງເນາະ. ເຫັນລາວຂຽນຫົວຂໍ້ວ່າທາງແມ່ເຖົ້າກະບໍ່ຍອມຊື້ໄຟສາຍໃຫ້ເນາະ ຝົນຕົກຟ້າລົງ ທຳມາຫາກິນ ໄຟສາຍກະບໍ່ມີເພິ່ນວ່າ ຈົນມາຂໍເງິນນຳຕູ້ສິດເນາະ ແມ່ຕູ້ສິດກະເອົາໃຫ້ 50 ພີ່ນ້ອງ ເພື່ອໄປຊື້ໄຟສາຍ ຫຼືວ່າຊື້ໂຄມກ້ານກົບນັ້ນເອງພີ່ນ້ອງເອີຍເນາະ. ແຕ່ທີນີ້ພີ່ນ້ອງເອີຍ ທາງອ້າຍເກດ ຫຼືວ່າກັບຕູ້ສິດນີ້ກະໄດ້ຄຸຍກັນເລື່ອງຊື້ອາວຸດປືນພີ່ນ້ອງເອີຍເນາະ. ມັນເກີດອີ່ຫຍັງຂຶ້ນ ຊິຮ້າຍແຮງປານນັ້ນບໍ່ພີ່ນ້ອງເອີຍເນາະ? ຄຽດແມ່ເຖົ້າປານນັ້ນບໍ່ ຫຼືວ່າຈັ່ງໃດເນາະ? ຕູ້ສິດກະໄດ້ລົມນຳ ໄດ້ຄຸຍນຳ ຕູ້ສິດກະວ່າມັນກະມີຫຼາຍລາວວ່າເນາະ ແບບຖືກກົດໝາຍ ແບບຜິດກົດໝາຍກະມີລາວວ່າພີ່ນ້ອງເອີຍ ແບບມີເອກະສານລາວວ່າ. ປາດ ພີ່ນ້ອງ ເລື່ອງນີ້ມັນເປັນຈັ່ງໃດເນາະ ມັນຊັດເຈນທີ່ມາທີ່ໄປຈັ່ງໃດ ເຮົາກະຍັງບໍ່ແນ່ຊັດ. ດຽວຈະພາ FC ພໍ່ແມ່ພີ່ນ້ອງໄປລົມໄປຟັງເພິ່ນຄຸຍກັນພີ່ນ້ອງເອີຍ ເລື່ອງລາວນີ້ມັນເກີດຂຶ້ນໄດ້ຈັ່ງໃດເນາະພີ່ນ້ອງເນາະ. ຖືວ່າ ໂອ້ ພີ່ນ້ອງ ອັນຕະລາຍ ອັນຕະລາຍພີ່ນ້ອງເອີຍເນາະ ອາວຸດປືນເລີຍເດ້ພີ່ນ້ອງ. ອ້າຍເກດເປັນຫຍັງເດ້ບາດນີ້ເນາະ ຢາກຮ້າຍຄຽດຜູ້ໃດເດ້. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີກັນ ມື້ນີ້ມາພໍ້ກັບຕູ້ຄຳຍາມເຊົ້າເນາະ ເປັນເຊົ້າວັນເສົາພີ່ນ້ອງເອີຍເນາະ ເປັນເຊົ້າວັນເສົາ ກະເປັນວັນຢຸດຂອງຫຼາຍໆຄົນເນາະ ສຸກເສົາອາທິດພີ່ນ້ອງ ເສົາອາທິດກະຄືຊິວັນຢຸດ. ຟ້າຝົນອາກາດກະ ໂອ້ ພີ່ນ້ອງເນາະ ຕອນນີ້ຢູ່ກຸງເທບນີ້ຮ້ອນຫຼາຍພີ່ນ້ອງເອີຍເນາະ. ທາງບ້ານນອກ ຫຼືວ່າບ້ານຕູ້ຄຳ ຫຼືບ້ານໂຄກໃຫຍ່ນີ້ ໂອ້ ຝົນຖະຫຼົ່ມໜັກເລີຍພີ່ນ້ອງ ລະດູຮ້ອນເນາະ ພາຍຸລະດູຮ້ອນພີ່ນ້ອງເອີຍ. ເອົາ ເຫດການບ້ານເມືອງເຮົາກະຄືວ່າຫັ້ນແຫຼະເນາະ ເລື່ອງໄພທຳມະຊາດກະແລ້ວແຕ່ມັນຊິເປັນໄປພີ່ນ້ອງ. ທາງບ້ານກະອຶ່ງກັນລົງເຕັມໂຊຊຽວພີ່ນ້ອງເອີຍເນາະ ມີແຕ່ຜູ້ໄດ້ອຶ່ງພີ່ນ້ອງ ບາງຄົນກະໄດ້ຈົນຮອດໄປຂາຍພີ່ນ້ອງເອີຍເນາະ. ແຕ່ນ້ອງມະນາວນີ້ຈະໄດ້ບໍ່ເນາະ ຍັງບໍ່ເຫັນຕູ້ສິດລົງຄລິບຢູ່ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ ປະເດັນມື້ນີ້ພີ່ນ້ອງເອີຍເນາະ ກະເປັນເລື່ອງລາວຂອງນ້ອງມະນາວແຫຼະ ກັບຜົວເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເຫັນຕູ້ສິດລົງວ່າ ກ່ຽວກັບເລື່ອງໂຄມ ເລື່ອງໄຟຫຍັງນີ້ນະ ໄຟສາຍຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍເນາະ ວ່າແມ່ເຖົ້ານີ້ບໍ່ຍອມຊື້ໃຫ້ ເປັນເພາະອີ່ຫຍັງເນາະ. ແລະ ລ່າສຸດອີກພີ່ນ້ອງ ເຫັນລາວເອົາລົງ ແລ້ວກະເຫັນນັ່ງຄຸຍກັນນີ້ ຄຸຍກັນເລື່ອງຊື້ປືນພີ່ນ້ອງເອີຍເນາະ ຫຼືວ່າຊື້ພວກອາວຸດປືນຫັ້ນນະພີ່ນ້ອງ. ຊຶ່ງຈະຊື້ມາເຮັດຫຍັງເຮົາກະບໍ່ຮູ້ເນາະ ມາປ້ອງກັນຕົວອີ່ຫຍັງກັນຫຍັງເດ້ເນາະພີ່ນ້ອງ. ເກີດອັນໃດຂຶ້ນ ອ້າຍເກດມະນີກັບຕູ້ສິດຄືປຶກສາກັນ ຄຸຍກັນເລື່ອງຊື້ປືນ ຊື້ອາວຸດເນາະພີ່ນ້ອງ. ຄຽດຫຍັງເດ້ເນາະພີ່ນ້ອງເນາະ ເກີດອີ່ຫຍັງຂຶ້ນບາດນີ້ພີ່ນ້ອງເອີຍ. ເອົາ ຊິເປັນຈັ່ງໃດຄືຫຍັງຂຶ້ນ ເຮົາກະບໍ່ວ່າກັນ ເຮົາຈະພາ FC ໄປເບິ່ງໄປຊົມນຳກັນເນາະ ວ່າເປັນຈັ່ງໃດພີ່ນ້ອງເອີຍ. ເລື່ອງລາວນີ້ຄືເຖິງຂັ້ນຕ້ອງຊື້ອາວຸດເນາະພີ່ນ້ອງເນາະ. ເອົາ ກ່ອນໄປກະຝາກ FC ກົດໄລ ກົດແຊ ກົດຕິດຕາມ ແລະ ກົດຊັບສະໄຄຣບ໌ໃຫ້ຕູ້ຄຳແດ່ເດີເນາະ ເພື່ອຕູ້ຄຳມີກຳລັງໃຈເຮັດຄລິບຕໍ່ໆໄປພີ່ນ້ອງເອີຍ. ສຳລັບຄລິບນີ້ຊິເປັນຈັ່ງໃດເນາະ ເຮົາໄປເບິ່ງໄປຊົມນຳກັນ ຂໍ້ມູນທີ່ຊັດເຈນພີ່ນ້ອງ. ໂອ້ຍ ພີ່ນ້ອງເອີຍເນາະ ຕັດພາບມາ ເພິ່ນເວົ້າເລື່ອງຄົນຂີ້ລັກ ພີ່ນ້ອງເອີຍເນາະ ມີໂຈນລັກໄກ່ວ່າຊັ້ນ ມີໂຈນລັກໄກ່ເຮືອນຕຸສິດ ແຕ່ວ່າເຮືອນທີ່ລາວຊື້ໃໝ່ນະ ມັນບໍ່ມີກ້ອງວົງຈອນປິດລາວວ່າ ແຕ່ວ່າບໍ່ຢ້ານດອກ ເຂົ້າມາກໍປືນຍິງເລີຍລາວວ່າເນາະ ເຮົາບໍ່ຜິດເດ້ ຕຸສິດວ່າ ເຮົາມີປືນຖືກກົດໝາຍເນາະ ທີ່ແທ້ເພິ່ນຄຸຍອາວຸດປືນ ເລື່ອງຊື້ປືນນີ້ ແມ່ນໄວ້ຍິງໂຈນ ໄວ້ຍິງຂະໂມຍ ປ້ອງກັນໂຕນັ້ນເອງເນາະ ຄິດວ່າອ້າຍເກມນີ້ມາຄຸຍກັບຕຸສິດ ເພື່ອຊິຊື້ໄປແກ້ແຄ້ນ ຫຼືໄປຊື້ໄປຂູ່ໄປເຮັດອີ່ຫຍັງສັກຢ່າງ ບໍ່ແມ່ນຊັ້ນເນາະ ພີ່ນ້ອງເອີຍເນາະ ຄິດວ່າເປັນແນວນັ້ນ ເອົ້າ ກະເຮົາບໍ່ໄດ້ເບິ່ງຄລິບຈົນຈົບເນາະ ກໍເລີຍບໍ່ຮູ້ ພີ່ນ້ອງເອີຍ ກະປະມານນີ້ເນາະ ພີ່ນ້ອງເນາະ ຄລິບນີ້ເຮົາກະໄດ້ຮູ້ເລື່ອງລາວແລ້ວເນາະ ສ່ວນນ້ອງມະນາວກໍຄືວ່າຫັ້ນແຫຼະ ຄ່ອຍໆເປັນຄ່ອຍໆໄປ ສ່ວນເລື່ອງລົດໄຖກໍຄືວ່າແຫຼະ ດຽວຕຸສິດຈະຄອຍຖາມເພິ່ນໃຫ້ ເພິ່ນວ່ານະ ເນາະ ກະມີແຕ່ເປັນກຳລັງໃຈໃຫ້ທຸກຄົນເນາະ ຍາມຊິລົງໄຮ່ລົງນາໄດ້ກໍໄດ້ ໂດຍສະເພາະນ້ອງມະນາວກັບຜົວ ພີ່ນ້ອງເອີຍ ເອົ້າ ກະຝາກໄວ້ກັບ FC ຄືເກົ່າ ສຳລັບຄລິບນີ້ກະຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປເນາະ ຂໍຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ ຂອບຄຸນຂອບຄຸນຫຼາຍໆ ສຳລັບຄລິບນີ້ກະຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.